ແມງຊ່າງນ້ອຍ ເອົາເມືອຂົ້ວກິນເຊົ້ານັ້ນລະ. ພົບພໍ້ກັບສາວດາຄືເກົ່າ ມື້ນີ້ຊ່ອງພູລະດາສາວລາວພີ່ນ້ອງ. ມື້ນີ້ພົບພໍ້ກັບສາວດາຕອນເຊົ້າເນາະ. ສາວດາຊິອອກມາແຍ່ແມງຊ່າງນ້ອຍທຸກຄົນ. ແມງຊ່າງນ້ອຍ ນີ້ ສາວດາຕຽມອຸປະກອນເນາະ ແຍ່ແມງຊ່າງນ້ອຍເມືອຂົ້ວກິນທຸກຄົນເອີຍ. ມື້ນີ້ຢູ່ບ້ານກະສົງການຫຼິ້ນນ້ຳກະບໍ່ໄດ້ໄປທາງໃດທຸກຄົນເອີຍ ບໍ່ໄດ້ໄປທາງໃດນຳເຂົາ ອອກມາຫາກິນຢູ່ໄຮ່ຢູ່ນາຄືເກົ່າມື້ນີ້. ຫາແມງຊ່າງນ້ອຍ. ເພາະວ່າປະລູກຢູ່ຜູ້ດຽວ ມັນແຮ່ງຢ້ານໄກ່. ນີ້ທຸກຄົນ ແມງຊ່າງນ້ອຍມັນຢູ່ໃນກົກຄູນເນາະ ມັນບໍ່ໄດ້ຢູ່ໃນກົກຫຍັງດອກ. ນີ້ເດ້ ນີ້ໂຕຂອງມັນ ມັນຢູ່ໃນໃບຄູນເນາະ. ສາວດາຊິມາຕ່ອຍເອົາມັນ ໃບຄູນອ່ອນມັນມັກຢູ່ນະທຸກຄົນ. ນີ້ ນີ້ໂຕແມງຊ່າງນ້ອຍ ນີ້ ມັນໂຄະກັນທຸກຄົນ. ນີ້ ແມງຊ່າງນ້ອຍຍາມມື້ເຊົ້າ. ແມງຊ່າງນ້ອຍ. ເອີ ເກັບມາໃສ່ນ້ຳ. ເຄາະ ເອົາມືເຄາະແມງຂາວ. ມັນຊິໄປນີ້. ເອົາຄຸນ້ຳມາ. ແມ່ ແມ່ ເອົາມາ. ໄດ້ຫຼາຍເຕີບ ໄດ້ຫຼາຍເຕີບ. ເອົາຄຸນ້ຳມາເບິ່ງ. ໄດ້ຫຼາຍເຕີບ. ຫຼານໄປເກັບເອົາຕິ ຜູ້ມັນໂລນລົງຂີ້ດິນພຸ້ນ. ເອົາເມືອຂົ້ວກິນ. ລຸງຕົວນະ ໃຫ້ບ່າວຄຳຫຼາແຍ່. ໂອ້ຍ ເຈົ້າແຍ່ແຮງບໍ່ໄດ້ ເຮັດແນວນະ. ເອົາຂຶ້ນໃກ້ໆ ຖົງຫັ້ນ. ເບິ່ງຄົນຕ່ອຍແມງຊ່າງ. ໂອ້ ບິນຢູ່. ບໍ່ເຂົ້າເລີຍ ໄປເບິດ. ແມງຊ່າງນ້ອຍ ຫຼາຍໆ ຢ່າຕັດເລີຍນະ. ອ້າວ ເອີ ບໍ່ໄປໃສດອກ. ກິນໄດ້ກິນປີລະເທື່ອເລີຍແມ່. ເອົາໃບໄມ້ແກ່ກໍມັນກໍເສຍເບິດ ໜີເບິດ. ຈະຕັດແລ້ວເສົາຢູ່ບໍ່? ໃຫ້ບ່າວຄຳຫຼາມາຕ່ອຍໂຕນີ້ ມາເບິ່ງ ພໍໄດ້ກິນຢູ່ບໍ່? ມັນບິນໄປເບິດແລ້ວ. ເຮີ້ຍ ມັນສວຍ. ປຸໃຫ້ແມ່ໄດ້ແລ້ວເດ້ ໄປ ຄົນເກັ່ງພຸ້ນ ຄົນເກັ່ງໃດນີ້ພີ່ນ້ອງ. ເອົາ ພຸ້ນ ເອົາ. ບິນປືໆເລີຍ. ໂອ້ ຄົນເກັ່ງຈັງ. ໂອ້ຍ ໄດ້ແມງສ້າງໜ້ອຍຫຼາຍອີ່ຫຼີ. ພູ້ ປາໂທ້ ໄດ້ຫຼາຍ ນ້ອງໄຂ່ມຸກນີ້ ກົກມ່ວງນະ. ແມ່ບູລາວແຍ່ມົດແດງ ມາເບິ່ງແມ່ໃຫຍ່ບູແຍ່ໄຂ່ມົດແດງອີກມື້ນີ້ ໄດ້ບໍ່ເດ? ວາງຂ້ອຍແຍ່ຕອນນະ. ຫາຍ ມົດແດງໄດ້ກ້ອຍເຊົ້າອີກເນາະ. ນີ້ ໄດ້ຫຼາຍເຕີບເດີແມ່ເຖົ້າໂຕນີ້. ນີ້ ໂອ້ຍ ແມ່ເປ້ງມັນ. ຢູ່ນາເຮົານີ້ຫາກິນງ່າຍຢູ່ງ່າຍນະທຸກຄົນນະ. ມົດແດງກໍແຍ່ກິນ ຢາກຫຍັງກໍຫາກິນຕາມທຳມະຊາດ ກໍພໍໄດ້ກິນໄດ້ຢູ່ເນາະ. ຢູ່ບ້ານເຮົາບ້ານນອກຫັ້ນນະ ເວົ້າງ່າຍໆກັນເນາະ. ໂອ້ ດອກໄຂ່ມຸກ ເຫັນບໍ່? ເຮັດດີໆ ໄຂ່ບັກໃຫຍ່ບັກໃຫຍ່ພຸ້ນ. ບໍ່ເຂົ້າກະຕ່າຊ້ຳນາແມ່. ເຫ່ຍເບິດ ຜູ້ຂາວກັບທີ່ຢູ່ຂີ້ດິນ. ຮະ ເຫ່ຍເບິດແລ້ວ ບໍ່ແລ້ວມັນກໍຂົນຂຶ້ນອີກແລ້ວ. ຮະ ແມ່ເຖົ້າແຍ່ມົດແດງ ລູກເຂີຍແຍ່ແມງສາງ. ນີ້ໂຄມກັນ ນີ້ ມັນຢູ່ໃນໃບຄູນ. ໂອ້ ເພິ່ນໂຄມກັນຢູ່. ແມງສາງນ້ອຍ ໂຄມກັນຄັກແທ້ນີ້. ມີໃບຂາມອ່ອນ ເພາະໃບຂາມອ່ອນ ເອົາໃບຂາມອ່ອນກ່ອນລະ. ເອົາເມືອໄວ້ໃສ່ຕົ້ມໃສ່ແກງ ຄວາມງາມ. ຫຼັງຈາກທີ່ເຮົາເອົາແມງສາງນ້ອຍແລ້ວ ເຮົາຊິມາເກັບບັກພິກມາຕຳແຈ່ວດູ. ຈຸກນ້ຳແລ້ວບັກພິກກໍ ບັກພິກຂີ້ໜູ. ຊິໄດ້ໄປໃສແດ່ມື້ນີ້ກະເນາະ. ຕອນນີ້ສາວດາຕື່ນເຊົ້າມາກະຊິເອົາແມງສາງນ້ອຍເມືອຂົ້ວກິນ ແຕ່ວ່າມື້ນີ້ກະຈັກຊິໄດ້ອອກໄປໃສ ເພາະວ່າມັນຍັງເປັນມື້ທີ່ວ່າຫຼິ້ນສົງການຢູ່ເດ້ທຸກຄົນ. ເຮົາກະຊິເຂົ້າເມືອບ້ານບາດນີ້ ເມືອຫາຂົ້ວແມງສາງນ້ອຍ ກິນເຂົ້າກິນນ້ຳ. ມື້ນີ້ກະຈັກຊິໄດ້ໄປໃສຕໍ່ເນາະ ໄປເບິ່ງນຳກັນຫັ້ນແຫຼະວ່າສາວດາຊິໄດ້ອອກໄປໃສມື້ນີ້ເນາະ ເພາະວ່າມັນຍັງເປັນມື້ຫຼິ້ນສົງການຢູ່ເນາະທຸກຄົນ.